ປັບໃໝ ແລະ ປະຕິບັດວິໄນ ຕາມສະຖານະ ຫຼື ເບົາຂອງຄວາມຜິດ ແລະ ຕາມລະບຽບກົດໝາຍ. ໃນກໍລະນີນີ້, ຫາກມີການລະເມີດກົດລະບຽບຂໍ້ກຳນົດຮ້າຍແຮງ, ແມ່ນຈະບໍ່ມີການກ່າວເຕືອນ. ສອງ, ທຸກຄົນຈົ່ງເປັນເຈົ້າການໃນການເຮັດວຽກງານປ້ອງກັນຄວາມສະຫງົບ, ນັບຖືກົດລະບຽບສະບັບນີ້ຢ່າງເຂັ້ມງວດ. ຖ້າຜູ້ໃດມາດຕະການ ແລະ ເພື່ອເປັນການປະຕິບັດຕາມແນວທາງພາກລັດວາງອອກ ແລະ ເພື່ອເປັນການສົ່ງເສີມໂຄສະນາວາງສະແດງ ແລະ ຈຳໜ່າຍສິນຄ້າ ເພື່ອສ້າງຕາໜ່າງຮອງຮັບຜະລິດຕະພັນພາຍໃນນະຄອນຫຼວງວຽງຈັນ ໃຫ້ນັບມື້ນັບກວ້າງຂວາງຂຶ້ນເທື່ອລະກ້າວ. ການກຳນົດວັນເວລາ ແລະ ການຈັດງານ. ງານບຸນອອກພັນສາ ປະວາລະນາ ແລະ ຊົມເຮືອປະເພນີວິພາວັນຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ປະຈຳປີ 2024 ເລີ່ມແຕ່ວັນທີ 15 ຫາ 18 ຕຸລາ 2024 ກຳນົດເວລາທີ່ວັນ, ເວລາເປີດ 8 ໂມງ ແລະ ເວລາປິດງານ 23 ໂມງ 30. ເນາະ ໂອ້ຍ ຫຼິ້ນນຳກັນແມ່ນລະເວີຍ. ເອົາ ເອົາ ເຂົ້າຝັ່ງນີ້ເດີ ດຽວນີ້ທາງຄະນະກຳມະການໜ້ານ້ຳພວກເຮົາ ເອົາເຮືອເຂົ້າຈັບທຸນໄປແລ້ວ. ດຽວໃກ້ຈະປ່ອຍອອກມາແລ້ວພີ່ນ້ອງ. ເທບທິດາສາຍແວວ ພົບກັບເຈົ້າແມ່ນາງນ້ອຍ ບ້ານຫາດສວນເນາະ ພີ່ນ້ອງເນາະ. ໂດຍ ບໍລິສັດສະໜັບສະໜູນ ອັນນີ້ຈະແມ່ນຮ່ວມແຮງຮ່ວມໃຈກັນເນາະ ອາຈານເນາະ. ຄວາມເບີກບານມ່ວນຊື່ນ ຄວາມມ່ວນ. ອີກເທື່ອໜຶ່ງເດີ ຂໍປະຊາສຳພັນເຖິງຄະນະຮັບຜິດຊອບອະນາໄມກະທົງເນາະ. ປັດຈຸບັນນີ້ກະທົງເລີ່ມຫຼົງທາງມາໜ້າຜານໄຊແລ້ວ. ຖືວ່າອີງໃສ່ມື້ວານນີ້ ພວກເຮົານີ້ກໍໄດ້ມ້ຽນເປັນທີ່ຮຽບຮ້ອຍແລ້ວ, ແຕ່ປັດຈຸບັນນີ້ຍັງບໍ່ຮຽບຮ້ອຍເນາະ. ຖ້າວ່າພາກສ່ວນໃດເປັນຜູ້ຮັບຜິດຊອບກໍຂໍເຊີນເລີຍ.